ສະບາຍດີພີ່ນ້ອງ ມື້ນີ້ມາພົບກັບເຮົາສາມໂຕມາຊ່ອຍຂັບ ໜາວຕັບຢູ່. ຕອນນີ້ກໍກຳລັງເກັບໝາກບົກມາແຕ່ກະທົ່ງ ແນວຊິ ສ່ວນນີ້ກໍຄືກັບຂອງບ່າວລາວເດີພີ່ນ້ອງ ບ່າວລາວມາໃສ່ກັບເດີນີ້ເດີ ແຕ່ວ່າເຮົາຊິເບິ່ງຜົນງານມື້ອື່ນກັນວ່າຈັກຊິເປັນແນວໃດເນາະ ມາຕິດຕາມຜົນງານກັນ. ມື້ນີ້ກະລາວກະມາເບິດກ່ອນນີ້ໃສ່ກັບມື້ນີ້ເນາະ ຍັງຖ້າສອງຄົນນັ້ນ ຂຶ້ນມາແຕ່ລຸ່ມພຸ້ນເນາະ. ໂອ້ຍ ຂ້ອຍສັ່ນອີ່ຫຼີ ເມື່ອຍແຮງ. ແລະຕອນນີ້ກໍໄດ້ແຕ່ເບິ່ງແຕ່ຊາຍສອງຄົນຫັ້ນຂຶ້ນມາແຕ່ລຸ່ມຫັ້ນ ແລະນີ້ກໍມາຖ່າຍເບິ່ງກົກໝາກຈອງນີ້ພີ່ນ້ອງ. ກົກໝາກຈອງພີ່ນ້ອງ. ເບິ່ງບັກນ້ອຍໆນີ້ຂຶ້ນກໍໂພດຊ້າແທ້ ເພາະວ່າຄອຍມັນສັ່ນແຮງເນາະ ກໍເລີຍວ່າຂຶ້ນຊ້າແດ່ເນາະ. ແຕ່ສ່ວນນີ້ກໍຄືທຳມະຊາດບ້ານເຮົາເນາະພີ່ນ້ອງ ເລີຍກໍຢາກຣີວິວຖ່າຍເບິ່ງໃຫ້ພີ່ນ້ອງທຸກຄົນໄດ້ເບິ່ງໄດ້ເຫັນ ມັນຊິສວຍງາມປານໃດເນາະ. ຄັນພີ່ນ້ອງທຸກຄົນໄດ້ເຫັນ ຫຼືວ່າມີໂທລະສັບແຈ້ງທີ່ພີ່ນ້ອງໄດ້ຖ່າຍມາ ຄົງວ່າມັນຊິອຶ້ງເລີຍນະ.